ມື້ນີ້ບ່າວປາຍຊິພາທຸກຄົນເລາະແຄມຂອງເດີທຸກຄົນ ເລາະເບິ່ງສະພາບບັນຍາກາດເນາະ ບໍ່ໄດ້ຍ່າງເນາະທຸກຄົນເນາະ ມື້ນີ້ຂີ່ລົດເລາະເບິ່ງຊື່ໆ ເພາະວ່າຢາກມາເບິ່ງຕອນແລງວ່າຊັ້ນ ກໍເລີຍວ່າຂີ່ລົດກາຍຊື່ໆເນາະ ບໍ່ໄດ້ລົງຍ່າງເບິ່ງ ແຕ່ວ່າກໍຮູ້ສຶກວ່າຄົນຫຼາຍແຮງເນາະທຸກຄົນເນາະ ພຸ້ນນະ ໂອ້ຍເນາະ ຢູ່ສອງຟາກທາງເລີຍທຸກຄົນ ເຕັມເນາະ ເຄື່ອງ ອີ່ຫຍັງ ຮ້ານຂາຍເຄື່ອງຂາຍຂອງ ແບບຄຶກຄື້ນກວ່າເກົ່າ ກວ່າປີຜ່ານມາເນາະທຸກຄົນ. ວ້າວ ອັນນີ້ກໍຄືບຸນອອກພັນສາ ຫຼືວ່າງານບຸນຊ່ວງເຮືອປະຈຳປີ 2025 ເດີ ຢູ່ແຄມຂອງນະຄອນປາກເຊທຸກຄົນ ຄຶກຄື້ນແຮງເນາະ. ນີ້ບ່າວປາຍກໍຜ່ານໃຫ້ທຸກຄົນໄດ້ເບິ່ງພາບບັນຍາກາດ ກໍເປັນສີສັນເນາະຂອງເມືອງປາກເຊເນາະ ແຕ່ວ່າຫຼັງຈາກເຮັດກັນເຈື່ອນແລ້ວເນາະ ກໍມີບ່ອນພັກບ່ອນເຊົາ ບ່ອນທ່ອງທ່ຽວຫັ້ນແຫຼະ ໃຫ້ຄົນມາຊື້ມາຊັອບ ເຄື່ອງຂອງທຳມະຊາດ ເຄື່ອງຂອງພໍ່ແມ່ປະຊາຊົນເອົາມາຂາຍ ຫຼາຍແຮງເນາະທຸກຄົນເນາະ ລູກໆຫຼານໆກໍມ່ວນຊື່ນກັນ ເພາະວ່າມີສະດອກສະໄລເດີ ມີໂຮງດົນຕີ ກ້ອງຫ້ວຍໄລ່ພຸ້ນໃດ໋ທຸກຄົນ ກໍຄືມ່ວນແຮງເນາະ. ກໍຢາກໃຫ້ທຸກຄົນໄດ້ມາສຳຜັດເບິ່ງເນາະ ອັນນີ້ພາບບັນຍາກາດຕອນແລງເດີທຸກຄົນ. ວ້າວເນາະ ພວກເດັກໆເດັກນ້ອຍຫຼາຍແຮງເນາະ. ນີ້ກໍຄືພາບບັນຍາກາດໃນງານບຸນອອກພັນສາ ຫຼືວ່າບຸນຊ່ວງເຮືອທີ່ນະຄອນປາກເຊ. ນີ້ກໍຈະເປັນວົງດົນຕີເນາະທຸກຄົນເນາະ. ອັນນີ້ກໍຄືອ້າຍກ້ອງຫ້ວຍໄລ່ ລາວມາໂຊຄອນເສີດຢູ່ນີ້ເນາະ ເພິ່ນເປີດໄຟແສງສີ ວ້າວ ເປັນຕາມ່ວນເນາະທຸກຄົນ. ທຸກຄົນເດ ຢາກມາເບິ່ງນຳກັນບໍ່? ຢ່າລືມມາເບິ່ງເດີທຸກຄົນ.